ຫໍຮຽນ, ທ່ານເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດທີ່ເຄົາລົບນັບຖືຢ່າງສູງ, ຂໍຮຽນທ່ານປະທານສະພາແຫ່ງຊາດ, ຄະນະປະທານກອງປະຊຸມທີ່ນັບຖືຢ່າງສູງ, ຂໍຮຽນບັນດາທ່ານຜູ້ນຳພັກລັດ, ບັນດາທ່ານອະດີດການນຳຂັ້ນສູງທີ່ເຄົາລົບນັບຖືຢ່າງສູງ, ຂໍຮຽນທ່ານນາຍົກລັດຖະມົນຕີ, ບັນດາທ່ານສະມາຊິກລັດຖະບານທີ່ນັບຖື, ຂໍຮຽນທ່ານປະທານສູນກາງແນວລາວສ້າງຊາດ, ປະທານສະຫະພັນນັກຮົບເກົ່າທີ່ນັບຖື, ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື, ບັນດາທູຕານຸທູດ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳ ສປປ ລາວ, ແຂກທີ່ມີກຽດທີ່ນັບຖື, ໂດຍໄດ້ຮັບການມອບໝາຍຈາກທ່ານປະທານສະພາແຫ່ງຊາດ, ຂ້າພະເຈົ້າຂໍຖືເປັນກຽດຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ມີຄຳເຫັນຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 5 ປີ ຄັ້ງທີ 9 2021 ເຖິງ 2025, ແຜນການປີ 2025 ແລະ ທິດທາງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ເຖິງ 2030 ແລະ ແຜນການປີ 2026 ດັ່ງນີ້. ໜຶ່ງ, ຕໍ່ພາກຕີລາຄາຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 5 ປີ ຄັ້ງທີ 9 2021 ເຖິງ 2025 ແລະ ແຜນການປີ 2025. ຄະນະປະຈຳສະພາແຫ່ງຊາດຂໍສະແດງຄວາມຊົມເຊີຍ ແລະ ເຫັນດີເປັນເອກະພາບຕໍ່ບົດລາຍງານຂອງລັດຖະບານ, ຊຶ່ງສະແດງໃຫ້ເຫັນເຖິງຄວາມເອົາໃຈໃສ່ພະຍາຍາມຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 5 ປີ ຄັ້ງທີ 9 2021 ເຖິງ 2025 ແລະ ແຜນການປີ 2025 ພາຍໃຕ້ສະພາບການຂອງພາກພື້ນ ແລະ ສາກົນ ມີການຜັນແປຢ່າງສັບສົນ, ບວກກັບຄວາມຫຍຸ້ງຍາກຈາກປັດໄຈພາຍໃນຈຳນວນໜຶ່ງ ເຊັ່ນ ການແຜ່ລະບາດຂອງພະຍາດໂຄວິດ-19, ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ໄພພິບັດທຳມະຊາດ ແລະ ສິ່ງທ້າທາຍອື່ນໆ, ແຕ່ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດຂອງກົມການເມືອງສູນກາງພັກ ແລະ ການຕິດຕາມຊຸກຍູ້ຂອງສະພາແຫ່ງຊາດ ຕໍ່ການຈັດຕັ້ງປະຕິບັດແຜນການດັ່ງກ່າວ, ໃນໄລຍະຜ່ານມາ, ລັດຖະບານສາມາດສັງລວມໄດ້ຜົນສຳເລັດທີ່ພົ້ນເດັ່ນບາງດ້ານດັ່ງນີ້. ໜຶ່ງ, ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ໄດ້ສຸມໃສ່ການປະຕິບັດສອງວາລະແຫ່ງຊາດ, ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ໄດ້ເພີ່ມທະວີການປະຕິບັດນະໂຍບາຍການຕ່າງປະເທດ ໃນການພົວພັນຮ່ວມມືກັບບັນດາປະເທດເພື່ອນມິດໃນພາກພື້ນ ແລະ ສາກົນ. ສອງ, ການປະຕິບັດຄາດໝາຍເສດຖະກິດ 2.1 ການປະຕິບັດຄາດໝາຍເສດຖະກິດມະຫາພາກ ລວມຍອດຜະລິດຕະພັນພາຍໃນ GDP ເຕີບໂຕໃນໄລຍະ 5 ປີ ຂະຫຍາຍຕົວ 4.24 ສ່ວນຮ້ອຍ, ມະຕິສະພາໄດ້ 4 ສ່ວນຮ້ອຍຂຶ້ນໄປ. ສຳລັບປີ 2025 ຄາດວ່າຈະຂະຫຍາຍຕົວໃນລະດັບ 4.8 ສ່ວນຮ້ອຍ, ມະຕິສະພາກໍແມ່ນ 4.8 ສ່ວນຮ້ອຍ. ບາງຂະແໜງການຈະສາມາດປະຕິບັດໄດ້ຕາມຄາດໝາຍ ເປັນຕົ້ນ ຂະແໜງອຸດສາຫະກຳຂະຫຍາຍຕົວ 4.3 ສ່ວນຮ້ອຍ ຕາມມະຕິສະພາເນາະ, ກໍຖືຕາມຕ້ອງ. 2.2 ປະຕິບັດຄາດໝາຍຂະແໜງການເສດຖະກິດ 5 ປີ ແລະ ປີ 2025 ມີອັນພົ້ນເດັ່ນຄືແນວນີ້, ຂະແໜງກະສິກຳຂະຫຍາຍຕົວ 2.9 ສ່ວນຮ້ອຍ, ກວມເອົາ 19.4 ເປີເຊັນຂອງ GDP, ມະຕິສະພາຂະຫຍາຍຕົວ 2.5 ສ່ວນຮ້ອຍ, ກວມເອົາ 15.3 ຂອງ GDP. ຂະແໜງອຸດສາຫະກຳ ແລະ ການຄ້າຂະຫຍາຍຕົວ 4.7 ສ່ວນຮ້ອຍ, ກວມເອົາ 32.5 ສ່ວນຮ້ອຍຂອງ GDP, ມະຕິສະພາຂະຫຍາຍຕົວ 4.1 ສ່ວນຮ້ອຍ, ກວມເອົາ 32.3 ເປີເຊັນຂອງ GDP. 2.3 ການປະຕິບັດແຜນງົບປະມານແຫ່ງລັດທີ່ພົ້ນເດັ່ນ ມີການປະຕິບັດແຜນລາຍຮັບ 5 ປີ ປະຕິບັດໄດ້ 251,910.8 ຕື້ກີບ ເທົ່າກັບ 140 ເປີເຊັນ ເທົ່າກັບ 18.65 ສ່ວນຮ້ອຍຂອງ GDP. ມະຕິສະພາ 179,500 ຕື້ກີບ ເທົ່າກັບ 17 ເປີເຊັນຂອງ GDP. ສຳລັບປີ 2025 ມາຮອດປັດຈຸບັນ ປະຕິບັດໄດ້ 60,580 ຕື້ກີບ ເທົ່າກັບ 86 ເປີເຊັນຂອງແຜນການປີ ເທົ່າກັບ 14.62 ຂອງ GDP. ຄາດຄະເນໝົດປີຈະປະຕິບັດໄດ້ປະມານ 77,607 ຕື້ກີບ ເທົ່າກັບ 114% ຂອງແຜນການ ເທົ່າກັບ 20% ຂອງ GDP ເກີນແຜນປະມານ 9,508 ຕື້ກີບ, ມະຕິສະພາ 68,100 ຕື້ກີບ. ການປະຕິບັດແຜນລາຍຈ່າຍ 5 ປີ ປະຕິບັດໄດ້ 233,515.02 ກີບ ເທົ່າກັບ 123% ຂອງແຜນການ ເທົ່າກັບ 17.27% ຂອງ GDP, ມະຕິສະພາ 190 ພັນຕື້ກີບ ເທົ່າກັບ 18% ຂອງ GDP. ປີ 2025 ມາຮອດປັດຈຸບັນນີ້ ປະຕິບັດໄດ້ 49,063 ຕື້ກີບ ເທົ່າກັບ 68% ຂອງແຜນການປີ ເທົ່າກັບ 12.5% ຂອງ GDP. ຄາດຄະເນໝົດປີຈະປະຕິບັດໄດ້ຕາມແຜນການທີ່ສະພາແຫ່ງຊາດຮັບຮອງ. ການປະຕິບັດແຜນດຸ່ນດ່ຽງງົບປະມານ 5 ປີ ປະຕິບັດໄດ້ເກີນດຸ່ນ 1.4% ຂອງ GDP ປີ 2025 ຄາດວ່າຈະປະຕິບັດໄດ້ຕາມມະຕິສະພາ ຄື 1% ຂອງ GDP. 2.4 ການປະຕິບັດແຜນເງິນຕາ 5 ປີ ແລະ ປີ 2025 ທີ່ພົ້ນເດັ່ນມີອັດຕາສ່ວນໜີ້ບໍ່ເກີດດອກອອກຜົນ NPL 5 ປີ ແລະ ປີ 2015 ປະຕິບັດໄດ້ຕາມມະຕິສະພາບໍ່ເກີນ 3%. ຄັງສຳຮອງເງິນຕາຕ່າງປະເທດ 5 ປີ ກົມການນຳເຂົ້າໄດ້ 5 ເດືອນ ຕາມມະຕິສະພາບໍ່ໃຫ້ຫຼຸດ 3 ເດືອນ. ສຳລັບປີ 2025 ປະຕິບັດໄດ້ກຸມ 5.12 ເດືອນເນາະ, ມະຕິສະພາກໍແມ່ນບໍ່ຫຼຸດ 5 ເດືອນ. ການຄຸ້ມຄອງລາຍຮັບສົ່ງອອກປີ 2025 ຈະປະຕິບັດໄດ້ຕາມມະຕິສະພາ ຄືປະມານ 75.11%. ສາມ ການປະຕິບັດແຜນໃນຂະແໜງວັດທະນະທຳສັງຄົມ ເຫັນວ່າໄລຍະ 5 ປີຜ່ານມາ ລັດຖະບານໄດ້ເອົາໃຈໃສ່ຈັດຕັ້ງປະຕິບັດບັນດາຄາດໝາຍໃນຂະແໜງວັດທະນະທຳສັງຄົມ, ໂດຍສະເພາະການພັດທະນາຄຸນນະພາບການສຶກສາ, ການອຸດໜູນຄູສອນ ແລະ ແພດ, ການປັບປຸງລະບົບປະກັນສັງຄົມ ແລະ ປະກັນສຸຂະພາບຄືນໃໝ່. ສຳລັບປີ 2025 ເຫັນວ່າໃນຈຳນວນ 41 ຄາດໝາຍ, ມີ 23 ຄາດໝາຍບັນລຸຕາມແຜນການ ແລະ ມີຄາດໝາຍຈຳນວນໜຶ່ງມີຄວາມຄືບໜ້າດີ, ເຊິ່ງຄາດວ່າຈະບັນລຸແຜນການປະຈຳປີດັ່ງນີ້: ຂະແໜງສຶກສາທິການ ແລະ ກິລາ ບັນລຸໄດ້ 12 ຄາດໝາຍ ເປັນຕົ້ນ ອັດຕາເຂົ້າຮຽນຂອງເດັກ 5 ປີ. ຂະແໜງສາທາລະນະສຸກ ບັນລຸໄດ້ເຈັດຄາດໝາຍ ເປັນຕົ້ນ ອັດຕາການຊົມໃຊ້ນ້ຳສະອາດ ແລະ ວິດຖ່າຍ. ຂະແໜງແຮງງານ ແລະ ສະຫວັດດີການສັງຄົມ ບັນລຸໄດ້ສີ່ຄາດໝາຍ ເປັນຕົ້ນ ການພັດທະນາສີມືແຮງງານຢູ່ສະຖາບັນ ແລະ ສູນພັດທະນາສີມືແຮງງານໃນລະດັບຕ່າງໆ. ດ້ານການທ່ອງທ່ຽວ ໃນທ້າຍປີ ຄາດວ່າຈະບັນລຸຄາດໝາຍ. ອົງການຢູນິເຊັບໄດ້ຮັບຮອງອຸທິຍານແຫ່ງຊາດຫີນນ້ຳໜໍ່ ແຂວງຄຳມ່ວນ ເປັນມໍລະດົກທຳມະຊາດຂອງໂລກ ແລະ ກໍຄືຈຳນວນນັກທ່ອງທ່ຽວທີ່ຈະເຂົ້າມາທ່ອງທ່ຽວຢູ່ ສປປ ລາວນີ້ ກໍຄາດກະວ່າຈະບັນລຸໄດ້ຕາມຄາດໝາຍ ທີ່ວ່າມະຕິຂອງສະພາແຫ່ງຊາດໄດ້ກຳນົດ. ສີ່ ການປະຕິບັດແຜນການໃນຂະແໜງການເສດຖະກິດທີ່ພົ້ນເດັ່ນ ຖືວ່າໄດ້ປະຕິບັດຕາມຄາດໝາຍເນາະ, ມີແຕ່ວ່າຂ້າພະເຈົ້າບໍ່ຂໍອ່ານຕົວເລກລະອຽດຊະ ເພາະວ່າທ່ານນາຍົກກໍໄດ້ລາຍງານແລ້ວ. ແລະ ອີກອັນໜຶ່ງ ລະແມ່ນໄດ້ຊຸກຍູ້ສົ່ງເສີມໃຫ້ທຸກຂະແໜງການ ທັງພາກລັດ ແລະ ເອກະຊົນ ໃຫ້ສາມາດນຳໃຊ້ສູນຂໍ້ມູນດິຈິຕອນ ໃຫ້ແກ່ບັນດາໂຄງການຫັນເປັນດິຈິຕອນທັນສະໄໝຂອງຕົນເນາະ, ທັງພາກລັດ ແລະ ເອກະຊົນ ອັນນີ້ເພີ່ມຂຶ້ນ 11%, ມະຕິສະພາແມ່ນວ່າໃຫ້ໄດ້ 10%. ຂະແໜງ ຍທຂ ກໍໄດ້ສຸມໃສ່ຍົກລະດັບຟື້ນຟູ ແລະ ບູລະນະໂຄງລ່າງພື້ນຖານຄົມມະນາຄົມຂົນສົ່ງຂອງປະເທດເຮົາ ທີ່ເປັນຕາໜ່າງນອນໃນບັນດາແລວເສດຖະກິດ ຕາມຄວາມສາມາດຂອງງົບປະມານ ແລະ ການມີສ່ວນຮ່ວມຂອງທົ່ວສັງຄົມ ແລະ ໄດ້ບັນລຸຜົນສຳເລັດໃນການກໍ່ສ້າງກິດຈະການທີ່ສຳຄັນຈຳນວນໜຶ່ງ. ໄປຄຽງຄູ່ກັບຜົນສຳເລັດທີ່ພົ້ນເດັ່ນດັ່ງກ່າວ, ຄະນະປະຈຳສະພາແຫ່ງຊາດກໍເປັນເອກະພາບຕໍ່ການຕີລາຄາຂໍ້ຄົງຄ້າງ ແລະ ບັນດາສາເຫດ ຕາມບົດລາຍງານຂອງລັດຖະບານ. ເຖິງຢ່າງໃດກໍຕາມ, ຜ່ານການຕິດຕາມຂອງຄະນະປະຈຳສະພາແຫ່ງຊາດ ແລະ ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ຄະນະປະຈຳສະພາແຫ່ງຊາດມີບາງຂໍ້ສັງເກດຕໍ່ການຈັດຕັ້ງແຜນພັດທະນາເສດຖະກິດສັງຄົມ 5 ປີ ແລະ ປີ 2025 ທີ່ຍັງມີບາງຄາດໝາຍຂອງແຜນພັດທະນາເສດຖະກິດສັງຄົມມີຄວາມຄືບໜ້າຊ້າ ຊ້າ ແລະ ຈະຕ້ອງເອົາໃຈໃສ່ແກ້ໄຂໃນຕໍ່ໜ້າດັ່ງນີ້: ໜຶ່ງ, ການເຕີບໂຕເສດຖະກິດ, ເຖິງວ່າລວມຍອດຜະລິດຕະພັນພາຍໃນໄດ້ຕາມແຜນການ, ແຕ່ລາຍໄດ້ສະເລ່ຍຕໍ່ຫົວຄົນໄລຍະ 5 ປີ ໄດ້ພຽງ 2085 ໂດລາສະຫະລັດຕໍ່ຫົວຄົນ, ມະຕິສະພາແມ່ນ 2880 ໂດລາຕໍ່ຫົວຄົນ. ອັນນີ້ກໍເນື່ອງຈາກການອ່ອນຄ່າຂອງເງິນກີບ. ການຫັນປ່ຽນໂຄງປະກອບເສດຖະກິດ ເຫັນວ່າຍັງບໍ່ໄດ້ຕາມແຜນ, ເປັນຕົ້ນຂະແໜງບໍລິການເຕີບໂຕພຽງ 4.52 ສ່ວນຮ້ອຍ, ມະຕິສະພາແມ່ນ 6 ສ່ວນຮ້ອຍ, ກວມ 36.10 ເປີເຊັນຂອງ GDP, ມະຕິສະພາແມ່ນ 40.7 ເປີເຊັນ. ການຜະລິດໃນຂະແໜງກະສິກຳ ແລະ ອຸດສາຫະກຳ ຍັງມີຂະບວນການປຸງແຕ່ງໜ້ອຍ, ເຮັດໃຫ້ອັດຕາສ່ວນມູນຄ່າເພີ່ມຈາກການຜະລິດຍັງຕ່ຳ, ປະສິດທິພາບ, ປະສິດທິຜົນ ແລະ ຄຸນນະພາບຍັງບໍ່ທັນສູງ, ບໍ່ທັນຮັບປະກັນການພັດທະນາໃຫ້ໄປຕາມທິດສີຂຽວ ແລະ ຍືນຍົງ. ສອງ, ການປະຕິບັດແຜນງົບປະມານ. ເຖິງວ່າການປະຕິບັດແຜນລາຍຮັບໄດ້ຕາມແຜນ ແລະ ເກີນແຜນ, ແຕ່ການກຳນົດແຜນດັ່ງກ່າວຍັງບໍ່ທັນສອດຄ່ອງກັບທ່າແຮງບົ່ມຊ້ອນ ແລະ ຖານລາຍຮັບຕົວຈິງ, ແຜນແມ່ນຕ່ຳກວ່າຄວາມສາມາດເກັບຕົວຈິງ. ເຖິງວ່າການຈັດຕັ້ງປະຕິບັດແຜນລາຍຈ່າຍໄດ້ຕາມແຜນ, ແຕ່ກໍຍັງບໍ່ທັນສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງແຜນພັດທະນາເສດຖະກິດສັງຄົມ, ເປັນຕົ້ນ ແຜນລາຍຈ່າຍລົງທຶນຂອງລັດຍັງບໍ່ທັນພຽງພໍ, ຈຶ່ງເຮັດໃຫ້ຍັງມີໜີ້ສິນການລົງທຶນຂອງລັດຄ້າງຊຳລະເປັນຈຳນວນບໍ່ໜ້ອຍ. ພ້ອມກັນນີ້, ການປະຕິບັດແຜນລາຍຈ່າຍງົບປະມານແຫ່ງລັດຍັງບໍ່ທັນມີປະສິດທິພາບ, ປະສິດທິຜົນ ແລະ ຄຸນນະພາບສູງເທົ່າທີ່ຄວນ. ເຖິງວ່າອັດຕາການຂາດດຸນງົບປະມານທຽບ GDP ຕ່ຳ, ແຕ່ອັດຕາຂາດດຸນຊຳລະຕົ້ນທຶນ ແລະ ດອກເບ້ຍກັບຕ່າງປະເທດຍັງສູງ, ການສະໜອງການຈັດສັນງົບປະມານເພື່ອການລົງທຶນ ແລະ ການພັດທະນາ ຍັງບໍ່ທັນຕອບສະໜອງໄດ້ຕາມຄວາມຕ້ອງການຂອງແຜນການລົງທຶນຂອງລັດ. ການນຳໃຊ້ເງິນກີບ, ໂທດ, ການນຳໃຊ້ເງິນເກີນແຜນ ຍັງບໍ່ທັນປະຕິບັດຕາມມະຕິຂອງກອງປະຊຸມສະພາແຫ່ງຊາດ. ສາມ, ການປະຕິບັດແຜນເງິນຕາ, ການປະຕິບັດມາດຕະການແກ້ໄຂເງິນເຟີ້ ບໍ່ທັນມີການປະສານສົມທົບຢ່າງກົມກຽວລະຫວ່າງຂະແໜງການກ່ຽວຂ້ອງເທົ່າທີ່ຄວນ, ໂດຍສະເພາະກັບຂະແໜງການຜະລິດ, ຂະແໜງການຄ້າ ແລະ ມາດຕະການທາງດ້ານຈິດຕະສາດສັງຄົມ. ການຄຸ້ມຄອງເງິນຕາຍັງບໍ່ທັນປະຕິບັດຕາມກົດໝາຍຢ່າງເຂັ້ມງວດ, ເປັນຕົ້ນ ການນຳໃຊ້ເງິນກີບ, ການນຳເຂົ້າເງິນຕາຕ່າງປະເທດຈາກການນຳເຂົ້າສົ່ງອອກ ແລະ ການລົງທຶນ. ອັດຕາສ່ວນການປ່ອຍສິນເຊື່ອສົມທຽບກັບ GDP ເຫັນວ່າຍັງຕ່ຳເມື່ອທຽບກັບອັດຕາສ່ວນເງິນຝາກທຽບໃສ່ GDP. ສີ່, ການປະຕິບັດແຜນພັດທະນາວັດທະນະທຳສັງຄົມ, ການປະຕິບັດບາງຄາດໝາຍໃນຂົງເຂດວັດທະນະທຳສັງຄົມ ບໍ່ສາມາດບັນລຸຕາມແຜນ, ເປັນຕົ້ນ ອັດຕາການເຂົ້າຮຽນໃໝ່ລວມ ປ.5 ແລະ ມ.4, ອັດຕາຈົບຊັ້ນປະຖົມ ແລະ ການປະລະການຮຽນຂອງນັກຮຽນຊັ້ນມັດທະຍົມ, ອັດຕາເດັກນ້ອຍລຸ່ມ 5 ປີທີ່ມີນ້ຳໜັກ ແລະ ລວງສູງບໍ່ໄດ້ມາດຕະຖານ, ອັດຕາການເກີດລູກມີແພດຊ່ວຍ, ການຕອບສະໜອງງົບປະມານໃຫ້ແກ່ກອງທຶນປະກັນສຸຂະພາບຍັງບໍ່ພຽງພໍ, ການປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີຕໍ່ພາລະກິດປະຕິວັດຊາດປະຊາທິປະໄຕ, ການປົກປັກຮັກສາສິ່ງແວດລ້ອມ ເພື່ອສົ່ງເສີມການທ່ອງທ່ຽວ ແລະ ການແກ້ໄຂປາກົດການຫຍໍ້ທໍ້ຍັງເຮັດບໍ່ທັນໄດ້ດີ. ຫ້າ, ການປະຕິບັດແຜນພັດທະນາຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ການຄຸ້ມຄອງນຳໃຊ້ຊັບພະຍາກອນທຳມະຊາດ ເປັນຕົ້ນແຮ່ທາດ ເຫັນວ່າຍັງບໍ່ທັນມີປະສິດທິພາບ ແລະ ປະສິດທິຜົນເທົ່າທີ່ຄວນ ແລະ ສົ່ງຜົນກະທົບທາງລົບຕໍ່ສິ່ງແວດລ້ອມ ແລະ ສັງຄົມ. ເຖິງແມ່ນວ່າລັດຖະບານກໍໄດ້ມີຄວາມພະຍາຍາມແກ້ໄຂ, ແຕ່ຍັງມີຫຼາຍບັນຫາທີ່ຍັງຄົງຄ້າງ. ການປະຕິບັດຄາດໝາຍອອກໃບຕາດິນຍັງມີຄວາມຄືບໜ້າໜ້ອຍ ທຽບໃສ່ມະຕິຂອງສະພາແຫ່ງຊາດ. ການລົງທຶນຂອງລັດເພື່ອປ້ອງກັນຜົນປະໂຫຍດຈາກທຳມະຊາດຍັງຈຳກັດ, ເປັນຕົ້ນ ການລົງທຶນປ້ອງກັນເຂດນ້ຳດິນແດນຂອງປະເທດຊາດທີ່ຖືກນ້ຳເຊາະເຈື່ອນ ຢູ່ເຂດຊາຍແດນທຳມະຊາດຢູ່ຫຼາຍແຂວງຍັງບໍ່ພຽງພໍ, ຊັກຊ້າ, ຍັງບໍ່ທັນຮັບປະກັນຄຸນນະພາບໄດ້. ຫົກ, ການປະຕິບັດຄາດໝາຍບໍລິຫານລັດ, ການປະຕິບັດຄາດໝາຍ ປະຕິບັດຄຳຕັດສິນຂອງສານ ທຽບໃສ່ມະຕິກອງປະຊຸມສະພາແຫ່ງຊາດໃນແຜນ 5 ປີ 2021 ເຖິງ 2025 ໄດ້ກຳນົດໃຫ້ໄດ້ 80 ເປີເຊັນຂອງຈຳນວນຄະດີທີ່ຕັດສິນໃຊ້ໄດ້ຢ່າງເດັດຂາດ, ແຕ່ການຈັດຕັ້ງປະຕິບັດໄດ້ພຽງແຕ່ 14 ເປີເຊັນ. ສະຫຼຸບລວມແລ້ວ, ຂໍ້ຄົງຄ້າງທີ່ສະເໜີໃຫ້ລັດຖະບານສືບຕໍ່ປະຕິບັດ ເປັນຕົ້ນ ສືບຕໍ່ປະຕິບັດຄາດໝາຍທີ່ຕິດພັນກັບການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ຍົກສູງຊີວິດການເປັນຢູ່ຂອງປະຊາຊົນ, ການແກ້ໄຂປາກົດການຫຍໍ້ທໍ້ຂອງສັງຄົມ, ຄວາມຍຸຕິທຳຂອງສັງຄົມ, ໂດຍສະເພາະການປະຕິບັດກົດໝາຍໃຫ້ມີຜົນສັກສິດ ເປັນຕົ້ນການປະຕິບັດຄຳຕັດສິນຂອງສານໄດ້ຢ່າງເດັດຂາດໃຫ້ໄດ້ຫຼາຍຂຶ້ນ. ສອງ, ຕໍ່ທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ແລະ ແຜນການປະຈຳປີ 2026 ຕໍ່ແຜນການ 5 ປີ ຄັ້ງທີ 10 2026 ເຖິງ 2030 ຄະນະປະຈຳສະພາແຫ່ງຊາດເຫັນດີເປັນເອກະພາບຕໍ່ບົດລາຍງານຂອງລັດຖະບານກ່ຽວກັບທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026 ເຖິງ 2030 ຊຶ່ງເປັນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຊຶ່ງຈະສະເໜີຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ພິຈາລະນາຮັບຮອງ. ຂໍໂທດ. ຕໍ່ແຜນການປະຈຳປີ 2026 ຄະນະປະຈຳສະພາແຫ່ງຊາດເຫັນດີເປັນເອກະພາບຕໍ່ບົດລາຍງານຂອງລັດຖະບານ ກ່ຽວກັບທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026 ຊຶ່ງເປັນປີທຳອິດໃນການຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເພື່ອຮັບປະກັນໃຫ້ແກ່ການຈັດຕັ້ງແຜນການດັ່ງກ່າວ, ຂໍສະເໜີບາງທັດສະນະດັ່ງນີ້. ຕໍ່ກັບເນື້ອໃນຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດປີ 2026 ຄວນກຳນົດບາງເປົ້າໝາຍໃຫຍ່ເຂົ້າໃນແຜນການດັ່ງກ່າວ ເປັນຕົ້ນ ຄາດໝາຍເສດຖະກິດມະຫາພາກ, ການເຕີບໂຕເສດຖະກິດ GDP ໃຫ້ຂະຫຍາຍຕົວໃນ 5.5 ສ່ວນຮ້ອຍຂຶ້ນໄປ, ລາຍຮັບ GDP ສະເລ່ຍຕໍ່ຫົວຄົນ 2,238 ໂດລາສະຫະລັດ ແລະ ລວມລາຍໄດ້ແຫ່ງຊາດ GNI ຕໍ່ຫົວຄົນປະມານ 2,100 ໂດລາສະຫະລັດ, ຫັນປ່ຽນໂຄງປະກອບເສດຖະກິດໄປສູ່ຂະແໜງການທີ່ມີທ່າແຮງ ເປັນຕົ້ນຂະແໜງການບໍລິການ, ກະສິກຳ ແລະ ອຸດສາຫະກຳປຸງແຕ່ງ, ກຳນົດໂຄງການບຸລິມະສິດຂອງການພັດທະນາທີ່ມີທ່າແຮງ ເໝາະສົມກັບສະພາບຕົວຈິງຂອງປະເທດເຮົາ ເພື່ອຂັບເຄື່ອນການເຕີບໂຕເສດຖະກິດ. ເພື່ອຮັບປະກັນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ໃຫ້ເອົາໃຈໃສ່ການສ້າງແຜນງົບປະມານທີ່ມີຕົວຊີ້ບອກລັກສະນະບຸກທະລຸ, ຮັບປະກັນການສ້າງຄວາມເຂັ້ມແຂງໃຫ້ງົບປະມານແຫ່ງລັດ ເປັນຕົ້ນ ເກັບລາຍຮັບຕາມທ່າແຮງບົ່ມຊ້ອນຕົວຈິງທີ່ມີ ແລະ ຖານລາຍຮັບໃໝ່ໃຫ້ຄົບຖ້ວນ, ໃຫ້ບັນລຸໄດ້ 83,600 ຕື້ກີບ ຫຼື ເທົ່າກັບ 20.13 ສ່ວນຮ້ອຍຂອງ GDP. ປະຕິບັດລາຍຈ່າຍປະມານ 81,400 ຕື້ກີບ ຫຼື ເທົ່າກັບ 19.6 ສ່ວນຮ້ອຍຂອງ GDP ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງແຜນການລົງທຶນຂອງລັດ, ຮັບປະກັນການຊຳລະໜີ້ສິນພາຍໃນ ແລະ ຕ່າງປະເທດ, ຮັບປະກັນແຫຼ່ງໝູນວຽນງົບປະມານທີ່ມີຄວາມໝັ້ນຄົງ ແລະ ຍືນຍົງ, ໃຫ້ມີລາຍຮັບເກີນດຸນ 2,200 ຕື້ກີບ ຫຼື ເທົ່າກັບ 0.53 ສ່ວນຮ້ອຍຂອງ GDP. ແຜນເງິນຕາທີ່ຮັບປະກັນສະຖຽນລະພາບທາງດ້ານເສດຖະກິດມະຫາພາກ, ເຮັດໃຫ້ອັດຕາເງິນເຟີ້ສະເລ່ຍຢູ່ໃນລະດັບ 5 ເປີເຊັນເນາະ, ເໜັງຕີງບວກລົບ 2 ສ່ວນຮ້ອຍ. ຄຳສັ່ງຮອງເງິນຕາຕ່າງປະເທດ, ກຸ້ມການນຳເຂົ້າໄດ້ຢ່າງໜ້ອຍ 5 ເດືອນຂຶ້ນໄປ. ອັດຕາສ່ວນໜີ້ບໍ່ເກີນດອກອອກຜົນ NPL ໃຫ້ຢູ່ໃນລະດັບບໍ່ເກີນ 3 ສ່ວນຮ້ອຍ. ແຜນການຄ້າພາຍໃນ ແລະ ຕ່າງປະເທດ ໃຫ້ຕິດພັນກັບແຜນການສົ່ງເສີມການຜະລິດ ແລະ ການລົງທຶນພາຍໃນ, ສູ້ຊົນມູນຄ່າການຄ້າຕ່າງປະເທດໃຫ້ໄດ້ 22,887 ລ້ານໂດລາສະຫະລັດ, ໃຫ້ການຄ້າເກີນດຸນ 2,621 ລ້ານໂດລາສະຫະລັດ. ຂໍໂທດ. ແຜນການລົງທຶນເພື່ອການພັດທະນາເສດຖະກິດສັງຄົມ ໃຫ້ມີການສົ່ງເສີມການເຂົ້າຮ່ວມຂອງທຸກພາກສ່ວນເສດຖະກິດ, ມີການປະສານສົມທົບ ແລະ ກົມກ່ຽວກັນຢ່າງເປັນລະບົບ, ເປັນຕົ້ນການລົງທຶນລັດ, ການສົ່ງເສີມການລົງທຶນເອກະຊົນພາຍໃນ ແລະ ຕ່າງປະເທດ, ການລົງທຶນຈາກສັງຄົມ, ໃຫ້ບັນລຸຄວາມຕ້ອງການທຶນລວມທັງໝົດ 92,250 ຕື້ກີບ ຫຼື ເທົ່າກັບ 22 ສ່ວນຮ້ອຍຂອງ GDP. ແຜນພັດທະນາຂະແໜງວັດທະນະທຳສັງຄົມ, ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ການຄຸ້ມຄອງຊັບພະຍາກອນທາງທຳມະຊາດ ແລະ ປົກປັກຮັກສາສິ່ງແວດລ້ອມ ແລະ ການບໍລິຫານລັດໃຫ້ເປັນແຜນການທີ່ມີສ່ວນຮ່ວມ, ສອດຄ່ອງກັບສະພາບຕົວຈິງ ແລະ ຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງປະຊາຊົນ ແລະ ປະເທດຊາດໃຫ້ໄດ້ຫຼາຍຂຶ້ນ. ກຳນົດ ມາດຕະການຈັດຕັ້ງປະຕິບັດທີ່ຈະແຈ້ງຊັດເຈນ ແລະ ເປັນຮູບປະທຳ ຕໍ່ກັບຂໍ້ສະເໜີຂອງລັດຖະບານ. ຢູ່ໃນບົດລາຍງານຂອງລັດຖະບານ, ທ່ານນາຍົກໄດ້ມີຂໍ້ສະເໜີສາມຂໍ້ດັ່ງນີ້: ໜຶ່ງ, ຂໍອະນຸມັດດ້ານຫຼັກການໃຫ້ລັດຖະບານປັບປຸງດັດຊະນີເງິນເດືອນ, ເງິນນະໂຍບາຍ ແລະ ເງິນອຸດໜູນໃຫ້ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ພະນັກງານບຳນານ ເພື່ອຈະເລີ່ມຈັດຕັ້ງປະຕິບັດໃນເດືອນ 1 ປີ 2026. ສອງ, ຂໍການພິຈາລະນາດ້ານຫຼັກການໃນການດັດແກ້ງົບປະມານປີ 2025 ເຊິ່ງລັດຖະບານໄດ້ສະເໜີສະພາແຫ່ງຊາດແລ້ວ. ຕໍ່ຂໍ້ສະເໜີສອງຂໍ້ດັ່ງກ່າວຂ້າງເທິງນັ້ນ, ຄະນະປະຈຳສະພາແຫ່ງຊາດເຫັນດີໂດຍພື້ນຖານ, ແຕ່ລາຍລະອຽດໃຫ້ສືບຕໍ່ຄົ້ນຄວ້າ ແລະ ມີຄຳເຫັນຕໍ່ກອງປະຊຸມຄັ້ງນີ້. ສາມ, ສະເໜີບໍ່ລະບຸຫົກຄາດໝາຍດ້ານເງິນຕາ, ອັດຕາແລກປ່ຽນ, ປະລິມານ M2, ຍອດເຫຼືອເງິນຝາກ, ຍອດເຫຼືອສິນເຊື່ອລາຍຮັບ, ເງິນຕາຈາກການສົ່ງອອກ, ສ້າງຕະຫຼາດທຶນໃຫ້ມີຄວາມເຂັ້ມແຂງ ເຂົ້າໃນມະຕິສະພາແຫ່ງຊາດ. ເນື່ອງຈາກໃນຫຼັກວິຊາການເຫັນວ່າການກຳນົດຫຼາຍຕົວຊີ້ວັດອາດບໍ່ສອດຄ່ອງ, ອາດບໍ່ຄ່ອງຕົວ ແລະ ບໍ່ມີປະສິດທິຜົນເທົ່າທີ່ຄວນ. ຕໍ່ຂໍ້ສະເໜີດັ່ງກ່າວ, ໃນໄລຍະຜ່ານມາໄດ້ກຳນົດທັງໝົດເກົ້າຄາດໝາຍດ້ານເງິນຕາໃນມະຕິກອງປະຊຸມສະພາ, ເຊິ່ງກອງປະຊຸມສະພາແຫ່ງຊາດໄດ້ພິຈາລະນາຮັບຮອງຕາມກົດໝາຍ. ດັ່ງນັ້ນ, ສະເໜີໃຫ້ກອງປະຊຸມຄົ້ນຄວ້າປະກອບຄວາມເຫັນຕໍ່ຂໍ້ສະເໜີດັ່ງກ່າວ. ທັງໝົດທີ່ກ່າວມານັ້ນ ແມ່ນບາງທັດສະນະ ແລະ ຄຳເຫັນຂອງຄະນະປະຈຳສະພາແຫ່ງຊາດ ຕໍ່ບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 5 ປີ ຄັ້ງທີ 9 2021 ເຖິງ 2025, ແຜນການປີ 2025 ແລະ ທິດທາງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ເຖິງ 2030, ແຜນການປີ 2026 ເພື່ອເປັນພື້ນຖານໃຫ້ບັນດາທ່ານສະມາຊິກສະພາແຫ່ງຊາດໃນການຄົ້ນຄວ້າປະກອບຄວາມເຫັນໃຫ້ລັດຖະບານໃນກອງປະຊຸມສະໄໝສາມັນເທື່ອທີ 10 ຊຸດທີ 9 ຄັ້ງນີ້ໃຫ້ມີເນື້ອໃນ ແລະ ຄົບຖ້ວນສົມບູນ. ທ້າຍສຸດນີ້, ຂໍອວຍພອນໃຫ້ທ່ານເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ທ່ານປະທານສະພາແຫ່ງຊາດ, ຄະນະປະທານ, ບັນດາທ່ານຜູ້ນຳພັກລັດ, ບັນດາທ່ານອະດີດການນຳຂັ້ນສູງ, ທ່ານນາຍົກລັດຖະມົນຕີ, ບັນດາທ່ານສະມາຊິກສະພາແຫ່ງຊາດ ແລະ ສະມາຊິກລັດຖະບານ ແລະ ແຂກຜູ້ມີກຽດ ຈົ່ງມີສຸຂະພາບແຂງແຮງ, ອວຍພອນໃຫ້ກອງປະຊຸມຄັ້ງນີ້ ຈົ່ງປະສົບຜົນສຳເລັດຕາມຄາດໝາຍ. ຂໍຂອບໃຈ.